ຊຸມເຮືອແຫ່ງຈິດໃຈເຂົ້າໃນເຮືອຂອງຕົວເອງ ເພື່ອຈະກ້າວເຂົ້າໄປສູ່ເສັ້ນໄຊເນາະ. ເອົາ ເຮືອທັງສອງລຳຖືວ່າສູສີກັນ ຢູ່ທາງເບື້ອງ ເອົາ ລະຫວ່າງ ເອົາ ນີ້ຖືວ່າ ກັບບ້ານດອນແຊມ ຈະໜີໄດ້ຫ່າງກັນບໍ່? ໜີໄດ້ບໍ່? ຈະໄດ້ໄກບໍ່? ບ້ານດອນແຊມບໍ່ຍອມ ຂ້ອຍເປັນແຊມເກົ່າ ຂ້ອຍເປັນແຊມເກົ່າ ບໍ່ຍອມ ບໍ່ຍອມ ເຮັດລົດຕົກ ໜີໄດ້ບໍ່? ໜີໄດ້ບໍ່? ດອນແຊມ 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 ເຮັດລົດຕົກ ຈະໜີທັນບໍ່? ໜີຫ່າງອອກມາ ດອນແຊມ ບ້ານດອນແຊມຕິດຕາມເຂົ້າໄປ. ຢູ່ໃນຮອບທີ 13 ແຂ່ງຂັນກັນໜຶ່ງຄູ່. ຕ້ອງລຳນີ້ ຕິດຕາມເນາະ ເພັດລົດຈົກຈະໜີໄດ້ຫ່າງບໍ່? ບ້ານຈອມງົວ ກາຍຢູ່ໃນພວກທີສອງ ກາຍຢູ່ໃນພວກທີສອງມາແລ້ວ ຢູ່ໃນລະຫວ່າງຂຸນຂ້ຽວ ຢູ່ໃນຂຸນຂ້ຽວເນາະ ລະຫວ່າງ ເພັດຢູ່ເບື້ອງຂວາ ນີ້ ລົດຈົກ ເພັດລົດຈົກຢູ່ເບື້ອງຊ້າຍ ໜີໄດ້ບໍ່? ດອນແຊມຢູ່ເບື້ອງຂວາ ບ້ານຈອມງົວກໍບໍ່ຍອມ ຈອມງົວກໍບໍ່ຍອມ ໃຫ້ກຳລັງໃຈເດີ ພໍ່ແມ່ປະຊາຊົນເດີ ຕົບມືໃຫ້ກຳລັງໃຈ ນັກສີພາຍເຂັ້ມແຂງ ເຈົ້າຈະນຳ ເອົາເຂົ້າມາ ເອົາເຂົ້າມາ ເຂົ້າສູ່ເສັ້ນໄຊເປັນທີ່ຮຽບຮ້ອຍແລ້ວ. ປະຈຳປີ 2019 ຂອງພວກເຮົານີ້ກໍເຂົ້າກຽມເຂົ້າແລ້ວ ເພາະວ່າໃກ້ຈະສຳເລັດ ກໍຍັງພຽງແຕ່ລໍຖ້າໜຶ່ງລ່ອງໃນການຊິງຊະນະເລີດ ລະຫວ່າງເພັດລົດຈົກກັບບ້ານດອນແຊມ.